ຊິກໄປ ເອົາກ່ຽວກັນແລ້ວຈຶ່ງດຶງແບບນີ້. ລາຍຊື່ສັດທາ. ໂອ້ ເດີນທາງມາຮອດຈອດເຖິງແລ້ວເດີພີ່ນ້ອງເນາະ. ມາຮອດເຮົາກະແມ່ນນຳມາເຂົ້າວັດໄດ້ເລີຍພີ່ນ້ອງເນາະ. ເພາະວ່າທາງຍ່າຊິໄດ້ຕົກແຕ່ງປະດັບປະດາທາງນີ້ແຫຼະພີ່ນ້ອງເນາະ. ເບິ່ງເນາະ ທາງວັດທາງວາເພິ່ນກະກຽມເບິດພີ່ນ້ອງເນາະ. ໂອ້ ເອົາເນາະ ດຽວເບິ່ງນຳກັນພີ່ນ້ອງເນາະ. ດຽວທາງຍ່າເພິ່ນຊິຈັດແຈງແບບໃດ ເພາະວ່າຂັນແຫ່ມອບອີ່ຫຍັງຈັກຢ່າງນີ້ ທາງຍ່າເພິ່ນຈັດແຈງ ເປັນຄົນເຮັດເອງເລີຍເນາະ. ເຮົາມີແຕ່ຄົນແຫ່ນຳມາທອດຖວາຍມອບໃຫ້ຢ່າງດຽວພີ່ນ້ອງເອີຍ. ໂອ້ ເອົາ ເບິ່ງກ່ອນເນາະ ຊິຕົກແຕ່ງຢູ່ໃສເດ້ນີ້ເນາະ. ທາງອາຮາມກຳລັງຊ່ອຍກະກຽມກັນພີ່ນ້ອງເນາະ ເພາະວ່າມື້ອື່ນເນາະ ມື້ຮື ມື້ອື່ນນີ້ຈັກພີ່ນ້ອງເນາະ ແລ້ວວ່າກະກຽມ. ໂອ້ ເອົາ ໂອ້ ທາງນັ້ນກໍຊິເປັນໝ່ອງຈຸດລົດເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ດຽວກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ກະຝາກພີ່ຝາກນ້ອງ FC ເຮົາເນາະ ແລ້ວກະທັງຜູ້ໃຫຍ່ໃຈບຸນເດີເນາະ ທີ່ມີສ່ວນຮ່ວມທາງວັດວາອາຮາມໃນແຫ່ງນີ້ເນາະພີ່ນ້ອງເນາະ. ການມອບຖວາຍກອງເພນໃນຄັ້ງນີ້ເນາະ ວ່າເບິ່ງນຳກັນພີ່ນ້ອງເນາະ ສາທຸຊົນບ້ານດົງສະຫວັນນີ້ ເພິ່ນຊິຕ້ອນຮັບແບບໃດເນາະພີ່ນ້ອງເນາະ. ດຽວເຮົາຕິດຕາມມື້ນີ້ ແລ້ວກະມື້ອື່ນເບິ່ງນຳກັນຍາວໆເນາະພີ່ນ້ອງເນາະ ວ່າຊິສາມັກຄີກັນບໍ່ ຫຼືວ່າຈັ່ງໃດເນາະ. ບ້ານເມືອງເຮົາແຕ່ລະບ້ານແຕ່ລະເມືອງນີ້ບໍ່ຄືກັນເດ້ພີ່ນ້ອງ ສັງເກດເບິ່ງເນາະ. ວ່າເອົາງ່າຍໆຊະວ່າເພິ່ນໃຫ້ຄວາມສຳຄັນສ່ຳໃດນະພີ່ນ້ອງເນາະ ສຳລັບທາງມອບຖວາຍໃນຄັ້ງນີ້ເນາະພີ່ນ້ອງເນາະ. ແຕ່ວ່າທີ່ຜ່ານມານີ້ກະ ໂອ້ຍເນາະພີ່ນ້ອງເນາະ ກໍຖືວ່າສາທຸອະນຸໂມທະນາບຸນນຳເນາະ ເພາະວ່າທາງເຈົ້າພາບເຈົ້າສັດທານີ້ກະຖືວ່າຫຼາຍພີ່ນ້ອງເນາະ ທາງວັດນີ້ ແລ້ວກະທາງຍາດພີ່ນ້ອງເນາະ ບ້ານນີ້ເພິ່ນກໍຖືວ່າຕ້ອນຮັບ ແລ້ວກະຕົກແຕ່ງປະດັບປະດາ ຖືວ່າເປັນກຽດນະພີ່ນ້ອງເນາະ. ເອົາ ດຽວລົງໄປພູດຄຸຍເບິ່ງນຳກັນເນາະ ວ່າທາງຍ່າເພິ່ນຊິຈັດແຈງແບບໃດເນາະພີ່ນ້ອງເນາະ. ຈົບຈາກນີ້ແລ້ວ ບໍ່ຊຽງກໍຊິໄປເຮັດວຽກເຮັດງານຕໍ່. ພີ່ນ້ອງເອີຍເນາະ ໂພດແທ້ນີ້ເນາະ ຕົກແຕ່ງຜາສີ. ດຽວໃຫ້ທາງອາເຈືອງຈັບກ້ອງໃຫ້ກ່ອນພີ່ນ້ອງ ວ່ານ້ອງເພິ່ນກໍຍັງບໍ່ໄດ້ວ່າງເລີຍ ນ້ອງເພິ່ນມາແຕ່ອັນນີ້ພໍດີ ກິນກໍເລີຍໂທຫາໃຫ້ເຂົາມາວັດ. ຫາກໍມາແຕ່ທາງໄຮ່ເດ້ ທາງນີ້ກໍເນາະ. ໂອ້ຍ ໂດຍໆ ເອົາ ຫ່າງກັນຫຼາຍມື້ເນາະ. ເອົາ ພໍດີລາວຈະເບິ່ງອັນນີ້ ຈັບກ້ອງໃຫ້ອ້າຍໜ່ອຍເດີ. ໂດຍ ໄປເຮົາ ໄປ. ນີ້ເນາະ ນີ້ອັນຫາມອັນນີ້ເນາະ. ອັນນີ້ວາດເອົາເດ້ເນາະ. ຂອງແທ້ບໍ່? ເອົາ ເອົາ ຍ່າງຫຼົງທາງ ໄປ. ໝູນກ້ອງໃຫ້ເພິ່ນນັ້ນລະ ກຳລັງກະກຽມແລ້ວເນາະ. ໂອ້ ໂດຍໆ ອັນຍາກຂະນ້ອຍ ຖ່າຍຄລິບໄດ້ ເບົາເພງ. ໂດຍ ໂດຍ ໂອ້ຍ ຫາກໍມາຮອດຍາ ອອກມາບ້ານຕັ້ງແຕ່ 9 ໂມງ. ໂອ້ ໄກເນາະ. ເພື່ອເອົາ ເພາະວ່າລົງໄປເອົາລຸ່ມພຸ້ນອີກເດ້ ຢູ່ເມືອງໄຊພູທອງ ມັນໂດດໄກ. ກັບໄປກັບມາແດ່. ມາຮອດແລ້ວ. ກໍຖືວ່າເດີນທາງມາຮອດແລ້ວ. ສາທຸ ນັ່ງ ນັ່ງຕັ້ງ. ດຽວແຈ້ງລາຍຊື່ທາງເຈົ້າພາບມາ ມຸມພີ້ກໍໄດ້ລະ. ແຈ້ງລາຍຊື່. ໃຫ້ທາງຍາດຈົດນະພີ່ນ້ອງເອີຍ ແລ້ວກໍຈັ່ງຈະໄດ້ ເວລາປະກາດຈັ່ງງ່າຍແດ່. ທາງເຈົ້າພາບທາງກອງນີ້ກໍທາງເອື້ອຍຈັນເພັງ ພົມພັກດີ ມູນຄ່າກໍ 16 ລ້ານ ເອີຍ ບໍ່ແມ່ນ 17 ເອີຍ 16 ພັນເນາະ 16 ພັນບາດ. ພໍ່ອອກທຸຍ ຂຶ້ນມາພີ້ເດີ ພໍ່ອອກທຸຍ ພໍ່ອອກທຸຍຂຶ້ນມາຫາຍ່າເດີ. ເຈົ້ານະຂຶ້ນມາ ຄັນພໍ່ອອກທຸຍເມືອແລ້ວເຈົ້າຂຶ້ນມາ. ຊ່າງບໍ່? ແມ່ນ ນາຍຊ່າງ. ກຳລັງລົງໄປເອົາຢູ່ເມືອງໄຊພູທອງ. ແມ່ນ ຢູ່ຕົງຂ້າມໄປວັດທາດໂພນນະ ຢູ່ຊ້າຍມືນະ ຕິດຫັ້ນເລີຍ. ຕັ້ງຂຶ້ນໄດ້ບໍ່? ຕັ້ງກໍຕ້ອງມ້າງລົງມາເບິດໃໝ່ຫັ້ນແຫຼະ. ຕັ້ງ ໂຈມຕັ້ງ ຊິໄດ້ປະດັບ ໄດ້ຄືກັນຫຍັງ. ລົດເຈົ້າໄດ້ຈອດໄວ້ນີ້ນະ? ໄດ້ຫຍັງ ປະດັບທັງລົດເລີຍ. ໂດຍ ກໍຊິເອົາໄວ້ໃນນີ້ນະ ມອບຢູ່ນີ້ເລີຍຄືນນີ້ ມື້ອື່ນພຸ້ນລະຈັ່ງຊິນັ້ນກໍໄດ້. ປະດັບທັງລົດເລີຍ. ໂດຍ ທັງກອງທັງລົດ. ມີແຕ່ໃຫ້ທາງເຂົາເຈົ້ານັ້ນແກ້ ແລ້ວກໍໂຈມລົງໃໝ່ ແລ້ວກໍຈັ່ງຕັ້ງ. ໄດ້ຢູ່ຫຍັງ. ຂຽນບອກຊື່ເຈົ້າພາບເພິ່ນ. ອໍ ໂດຍ ລາຍຊື່ເຈົ້າພາບກອງແລ້ວເນາະ. ເອົາ ແມ່ນ ເຈົ້າພາບກອງໃຫຍ່ນີ້ກ່ອນ. ເຈົ້າພາບກອງ. ເອື້ອຍຈັນເພັງ ພົມພັກດີ ພ້ອມຄອບຄົວ ຢູ່ປະເທດ USA. ມູນຄ່າກອງນີ້ ຕອນທີແລກວ່າ 17 ພັນບາດ ບັດນີ້ທາງອັນ ເອື້ອຍຈັນເພັງນີ້ໄດ້ກໍ ພົມພັກດີ. ພົມພັກດີ ພັກດີ ພ້ອມຄອບຄົວ ຢູ່ປະເທດ USA. ມູນຄ່າກອງນີ້ກະ 16 ພັນບາດ ຫຼືວ່າ 16,000 ບາດ. ຕອນທີແລກວ່າ 17 ບັດນີ້ທາງຄົນທີ່ເພິ່ນເຮັດກອງ ມູນຄ່າ 16 ພັນບາດ. 16 ພັນບາດ. ມູນຄ່າ ມູນຄ່າ 16,000 ບາດ. 16,000 ບາດ. 16,000 ບາດ. ໂດຍ ແລ້ວກະທາງຫໍກອງນີ້ເພິ່ນຕໍ່ຍອດມານຳ 1,000 ບາດເນຍ. ໂອ້ ທາງເຈົ້າພາບທີ່ເພິ່ນປະດິດກອງນີ້ ເພິ່ນບໍ່ໄດ້ບອກຊື່ ຈັກແມ່ນຊື່ຫຍັງໃນບາດນີ້. ບໍ່ຢາກຮູ້ຈັກຊື່ເພິ່ນເລີຍ. ແຕ່ວ່າເພິ່ນຊື່ບໍ່ໄດ້ບອກຊ້ຳນັ້ນ ນີ້ແຕ່ເພິ່ນຮ່ວມຕໍ່ຍອດນຳຊື່ໆ. ແຕ່ວ່າຂ້ານ້ອຍອັດຄລິບຫຍັງແຈ້ງບອກເພິ່ນແລ້ວ. ແຕ່ວ່າກໍຊິຫັກໄປນຳນີ້ແຫຼະ ເພິ່ນລົດລາຄາໃຫ້ນະເນຍ. ອໍ ປົກກະຕິນີ້ກອງນີ້ກໍຊິ 17,000 ບາດ ແລ້ວເພິ່ນລົດເອົາໃຫ້ເຫຼືອ 16 ພັນໜຶ່ງ. ໂດຍ ຕ່າງພັນໜຶ່ງ ເພິ່ນຮ່ວມໂມທະນາບຸນນຳເດີ. ຕໍ່ຜູ້ທີສອງ ບັດນີ້ທາງຜູ້ແລກນີ້ກ່ອນກໍໄດ້ເນາະ ເພາະວ່າອັນມີຕົ້ນຜ້າປ່ານຳ ເພິ່ນຮ່ວມປັກຕົ້ນຜ້າປ່ານຳນີ້ 2 ລ້ານກັບ 1 ແສນກີບ ທາງອັນຊື່ທາງເອື້ອຍເພິ່ນຜູ້ເກົ່ານີ້ແຫຼະ. ຜູ້ກ່ອນນີ້ບໍ່? ຕື່ມເນາະ ຊື່ພົມພັກດີ ເຕີມ ແລະຕົ້ນ ແລະຕົ້ນກໍໄດ້ເນາະ ຜ້າປ່າ ຕົ້ນຜ້າປ່າ ຕົ້ນຜ້າປ່າໜຶ່ງຕົ້ນ ມູນເປັນປັດໄຈ 2 ລ້ານກັບ 1 ແສນ 2 ລ້ານ 1 ແສນກີບ. ລ້ວກະຜູ້ທີສອງນີ້ຈາກທາງແມ່ອາດົງ ແມ່ອາດົງ. ສອງ ສອງ ແມ່ ແມ່ອາດົງ ອາດົງ ອາດົງ ຈາກປະເທດ ປະເທດໄຕ້ຫວັນ ໄຕ້ຫວັນ. ຕົ້ນຜ້າປ່າ ມູນຄ່າ 3 ລ້ານ 3 ລ້ານ 3 ແສນ 3 ລ້ານ 3 ແສນກີບ. 3 ລ້ານ 3 ແສນ ສ້າງຕົ້ນຜ້າປ່າໜຶ່ງຕົ້ນ ມູນຄ່າ ເມື່ອເປັນປັດໄຈນະ ເພາະວ່າມູນຄ່າກໍໄດ້ເປັນປັດໄຈ ເປັນປັດໄຈເນາະ ເປັນປັດໄຈ ເປັນປັດໄຈ 3 ລ້ານ 3 ແສນ 3 ແສນກີບ. 3 ລ້ານ. 3 ແສນກີບ ນະ ກໍມີແຕ່ຕາມນີ້ລະ ເຫຼືອ ມີສອງນີ້ຫວາ? ໂດຍ ເພາະວ່ານຳທີມງານກໍບໍ່ຈົດກໍໄດ້ດອກ ເຮົາຮູ້ກັນຢູ່ ບໍ່ເປັນຫຍັງ ແຕ່ວ່າເພິ່ນກໍລວມໝົດແລ້ວ. ອັນຂະນ້ອຍກໍໃສ່ຢູ່ ແຕ່ວ່າບໍ່ລົງຊື່ກໍໄດ້ດອກ ຕັດຢູ່ ມື້ນັ້ນກໍລົງໃນຄລິບແລ້ວ. ມີແຕ່ວ່າ ຖ້າວ່າມີທາງສັດທາເພີ່ມເຕີມມາມື້ນີ້ກໍຍັງທັນຢູ່ພີ່ນ້ອງ ດຽວຊິໄດ້ໄປປັກ ເພາະວ່າຍັງບໍ່ທັນເບິດຢູ່ ມື້ເຊົ້ານີ້ກໍຍັງບໍ່ທັນເຕັມຢູ່ ຮ່ອງຍັງບໍ່ທັນໄດ້ລົກປານໃດເນາະ. ກະມີແຕ່ລາຍລະອຽດກະປະມານນີ້ແຫຼະ ມີແຕ່ອັນໂຕນັ້ນແຫຼະບາດນີ້ເນາະ ອັນນັ້ນກະໃຫ້ເຂົາເຈົ້າມາແກ້ ແລ້ວກະໂຈມລົງ ແລ້ວຈັ່ງເອົາໄປຈອດມຸມໃດມຸມໜຶ່ງກໍໄດ້ ອັນນັ້ນກະຕົກແຕ່ງເນາະ. ໃຈເສຍ ຢາກໃຫ້ເອົາຂຶ້ນມານີ້ ຂຶ້ນມາເທິງ ຄືວ່າຫຍັງ ຂຶ້ນມາໃນຫັ້ນນະ. ອໍ ບ່ອນໃກ້ໆກອງຊາຍນີ້ ໜ້າກຸຕິຍ່ານີ້ ນັ້ນລະ ປະດັບຢູ່ຫັ້ນເລີຍ. ເອົາລົດຂຶ້ນມາພີ້ກ່ອນ. ແມ່ນ ແມ່ນ ເອົາລົດຂຶ້ນມາຫັ້ນໂລດ. ດຽວອັນສະຕັອບກ່ອນກໍໄດ້ຈ້ະ. ມາພີ່ນ້ອງ ດຽວໄປເບິ່ງກອງນຳກັນ. ໂອ້ ດອກລາວເລື່ອງທາງນີ້ເນາະ. ຕ້ອງຫຼາຍຄົນ ໜັກເຕີບຢູ່ໃດ໋. ມາຫຼາຍໆຄົນເດີ ບໍ່ໄຫວເດີ. ຫຼາຍຮ້ອຍໂລຢູ່ເນາະ. ໂດຍ ປະມານ 300 ໂລໄດ້ຢູ່. 300 ວະ. ໄປຍໍບັດດຽວ ໄປຍໍ ໄດ້ຢູ່. ເອົາໄມ້ອອກກ່ອນ. ເຮົາຈະໄດ້ປີນ ເອົາໂຕນີ້ລົງກ່ອນ ແລ້ວກໍເອົາລົງກ່ອນເບິດຫັ້ນແຫຼະ ແລ້ວຈັ່ງໂຈມຂຶ້ນໃໝ່ ຕົກແຕ່ງໃໝ່ ເພາະວ່າມັນເດີນທາງໄກເດ້ ເຂົາເຈົ້າມັດໃຫ້ແໜ້ນແດ່. ທີມບຸນ ເປັນຕ້ອງນຳມາຊ່ອຍກ່ອນ. ໂດຍ. ມາເຈືອງ ຢູ່ເດີ່ນປູນມາຊ່ອຍກ່ອນໄດ້ບໍ່? ບໍ່ໄຫວ. ເອົາຍ່າງມາພີ້ກໍໄດ້ເຈືອງ. ມັນໜັກ. ຖ້າຍໍຊ່ອຍກັບເຈົ້ານີ້ກໍໄດ້. ມາ ມາ ພໍ່ແມ່ມາ. ມີຢູ່ ມີໄມ້ຢູ່ ຈັ່ງລອງເບິ່ງກໍໄດ້. ສີ່ສາມສາຍ ເບິ່ງເດີ ຂຸດລົດໄດ້. ເຈົ້າເບິ່ງພຸ້ນ ເຮົາເບິ່ງນີ້. ໂອ້ ໄມ້ນີ້ກໍໜັກເຕີບ. ເອົາແຫຼະ. ໂອ້ຍ ເອົາ ເອົາ ເອົາ. ໂອ້ ໜັກເດ້. ແກະບໍ່ນີ້? ແກະເລີຍເນາະ. ບໍ່ ບໍ່ແກະ. ຮະ? ບໍ່ໄດ້ແກະ ບໍ່ໄດ້ແກະ. ໂຈມເບິ່ງກ່ອນ ແລ້ວເອົາຕົວນັ້ນຂຶ້ນໜ້ອຍ. ເອົາພໍ ຕັ້ງ ເອົາ ມັນຊິປະດັບຢູ່ລົດດຽວ. ເອົາລົງກ່ອນ ມັນບໍ່ໄດ້ ເອົາລົງໂລດ. ວິດຕິ ມັນບໍ່ວິດ ມັນບໍ່ວິດ. ເອົາ ລອງເບິ່ງ. ວິດຂາກະບະນີ້ ວິດນີ້ ວິດນີ້ຂານີ້. ນີ້ ນີ້ ວິດ. ເອົາມາ ປິດຄຶ່ງໄວ້ທາງນັ້ນ ເອົາໄວ້ທາງນັ້ນ. ຮັບ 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 ຮັບ. ເອົາເດ້ ພໍ່ກຳລາເອີຍ ຂຸດລົດເດ້ ຂຸດລົດເຂົາເດ້. ອໍ ບອກໃຫ້ຂຸດລົດນັ້ນຈັງຫວະ. ຍາກສ່ຳນີ້ ຍາກໂພດສ່ຳນີ້ຫວາ. ມາຫຼາຍຄົນ ແຕ່ມາສາມໂຕໜຶ່ງ ເຂົາຍັງຫຍໍ້ແລ້ວ. ພື້ນບາດນີ້. ເອົາ ເຮັດ ຄຶ່ງເດີ ເດີ ຄຶ່ງຂາມັນນຳ. ບໍ່ມີບ່ອນຈັບຍາກເດ້. ເອົາແກະກ່ອນ ໄປຈັບເຊືອກມັນ. ບໍ່ໄດ້ດອກ. ນີ້ອອກ ອຸ້ມແລ້ວນະ. ນີ້ຈັບກ່ອນ ໃຫ້ໄດ້ຈັບກ່ອນ. ນີ້ກໍແກະແລ້ວໄດ້ຈັບໂຕນີ້ແລ້ວໄດ້ແຮງ. ແລ້ວແຕ່ມາອຸ້ມ ອຸ້ມມາ ອຸ້ມ ອຸ້ມ ອຸ້ມໄປ. ໂອ້ຍ. ຊິກໄປ. ລະວັງເດີເຈົ້າ ລະວັງມືເດີ. ເອົາອີກວັນໜຶ່ງ. ໜຶ່ງ ສອງ ພໍ ພໍ ເອົາເຊືອກມັດໄວ້ບັດນີ້ ບໍ່ເຄິ່ງ ຄືມັນເນາະ ເຊືອກມັດ ເຊືອກມັດ ເອົາ ເຊືອກມັດບໍ່ໃຫ້ມັນຕີ ເອົາຈຸນ ມັດໄດ້ ມັດ ມັດຂາຈ້ອງ ຮະ ມັດໃຫ້ມັນຢູ່ໃນ ມັດໂຕນີ້ບໍ່ ມັດໂຕມັນກ່ອນເນາະ ນີ້ໂຕນີ້ກໍເກາະ ມັດໂຕມັນກ່ອນແລ້ວຈັ່ງຈ້ອງມັດຂາ ມັດຕະພີ້ ມັດຕະພີ້ ລຸມ ລຸມນີ້ກ່ອນ ໂຕນີ້ເກາະນີ້ໄປພຸ້ນ ເກາະ ເກາະ ເຫັນ ໂອ້ ສູງເຄິ່ມເລີຍບາດນີ້ ມາ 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 ມາລຸມນີ້ກ່ອນ ຄັນຈະມັດງ່າຍລະແກະ ແກະຕີອອກ ມັດ ມັດເຊືອກມັນ ເອີ ເຢີມ ບໍ່ ຄືໃຫ້ແມ່ສົດມັນນະ ກ່ຽວເລີຍ ສູງອຳເທິມເລີຍເນາະ. ມັນບໍ່ໄດ້ ບໍ່ແມ່ນມັນແບບນັ້ນ ມັດຂາດເລີຍ. ຂອງ ຂອງລົງນີ້ ເອົ້າ ມັດ ມັດໜ່ວຍນຳແດ່ເດີ ມັດແຕ່ຂາໜ່ວຍ ບໍ່ມັດດອກກິ້ງເດ້. ເອີ ມັນຢູ່ກ່ອນ ໂຕນີ້ຈະພາ ໂຕນີ້ກ່ຽວຕຳຫຼັງ ໂອ້ ເນາະ ມາເຮືອນກ່ອນບໍ? ບໍ່ແກະອອກກໍບໍ່ເຫັນສີມັນ ຄັນບໍ່ແກະອອກງາມ ຄັນແກະກະດາດອອກລະງາມ ມັນມີສີ. ແກະບໍ່ ບ່າວຊຽງ? ຂອງກອງເລີຍ ຖ້າວ່າ ແກະບໍ່? ແກະໂລດແຫຼະຍາ ມັນຈັ່ງຮຸ່ງ ແກະເນາະ ແກະໂລດ ແກະ ມັນຈັ່ງຮຸ່ງສີ ແລ້ວກໍຕົກແຕ່ງມັນຈັ່ງງາມ. ມັນມືດຄືວ່າຈັກຈັ່ງໃດ ເຂົາບໍ່ຮູ້ວ່າກອງເນາະ ໂດຍ ກໍແກ້ເລີຍໂລດ ມັນຮອດໄດ້ເດ້ ນີ້ເບິ່ງກ່ອນ ແລ້ວດຳບໍ່ໄດ້ ຮະ ເອີ ນີ້ ແກະເອົາແລ້ວກໍ ພໍດີແກະເອົາແລ້ວກໍຫັນລາຍຊື່ອັນເຈົ້າພາບ ຫັນມາໝ່ອງນີ້ນະ ມັນຈັ່ງອັນນີ້ ຟັງແລ້ວ ຟັງຜູ້ດຽວ ມັນລຸກ ລຸກແລ້ວເຂົາຟັງໝົດແລ້ວ ເບິ່ງນຳກັນພີ່ນ້ອງ ແກະອອກມາສີສັນນຳກັນອີກ. ພີ່ນ້ອງເນາະ ກຳລັງແກະອອກມາເລີຍ ຊິໝູນລາຍຊື່ເນາະ ລາຍຊື່ເຈົ້າພາບ. ໜຶ່ງ ສອງ ສາມ ໄດ້ບໍ່? ເອົາໝູນ ໝູນ ຍົກ ເຈົ້າຮອງ ບໍ່ໄດ້ບໍ່? ເອົາເຈ້ຍອອກເລີຍ ເອົາຍົກກ່ອນ ເອົາຍົກກ່ອນ ເອົາເຈ້ຍອອກກ່ອນ ເອົາ ເຈ້ຍອອກເລີຍ ດຶງເລີຍ ດຶງອີກ ດຶງ ໜ້ອຍໜຶ່ງ ເອີ ເອົາ ປິ່ນບັດ ປິ່ນບັດນີ້ ປິ່ນໄປພຸ້ນນະ ວ່າຕ້ອງປິ່ນເພື່ອຊິໄປຮອດພຸ້ນແລ້ວເນາະ ມາພີ້ເດີ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ນີ້ໆໆ ລົງມາອີກ ນີ້ໆ ທາງນີ້ມັນເປະແລ້ວ ນີ້ບໍ່ເປະເລີຍ ເອົາແລ້ວມັນເຫັນຂ້າງດຽວເລີຍ ນີ້ເດ້ ເອົາຂ້າງໃດຂ້າງໜຶ່ງກໍໄດ້ບໍ່? ຂ້າງໜຶ່ງກໍໄດ້ ໃຫ້ມັນຊ້ຳ ຂ້າງໜຶ່ງ ເຂົາເຮັດໂຕນີ້ມັນບໍ່ຊ້ຳກັນ ໃຊ່ ເອົາມາເບິ່ງ ທາງນີ້ແຫຼະ ທາງນີ້ເນາະ ທາງນີ້ຢູ່ເທິງ ທາງນີ້ຍັງຊິຢູ່ສູງ ໂອ້ ເອົາຝັ່ງດຽວຫັ້ນກໍໄດ້ຊະ ຝັ່ງນັ້ນແຫຼະ ແຄ່ວ່າເຂົາເຈົ້າເອົາແບບຂ້າງໃດຂ້າງໜຶ່ງນະນີ້ນະ ບໍ່ໄດ້ເອົາສອງປະກົບສອງຂ້າງ ໄດ້ແລ້ວນີ້ ຂ້າງດຽວນີ້ກະ ມາກ່ຽວໂຕນີ້ນີ້ ມາເບິ່ງໄດ້ຊິ ກ່ຽວ ກ່ຽວກໍເລີຍຈຶ່ງດຶງມາ ລາຍຊື່ສັດທາ ບໍ່ ນີ້ກ່ຽວ ນີ້ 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 ນີ້ກ່ຽວ ດຽວໃຫ້ທາງເພິ່ນມັດກ່ອນເນາະ ແລ້ວກໍຈັ່ງປະດັບປະດາ ໂບດແມ່ໂກຍ ໂຕຈັກຕີໂກຍ ກ່ຽວເລີຍກັນອີກ ໂບດອີກ ໂຕຈັກຕີ ຕີໝົດ ເນາະ ກໍດຽວລຸ້ນຊົມເບິ່ງນຳກັນຊ່ວງຕອນເຢັນພີ່ນ້ອງເອີຍເນາະ ນີ້ດຽວມອບທາງເພິ່ນຕົກແຕ່ງປະດັບປະດາກ່ອນ ມາເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ ດຽວທາງພໍ່ນ້ອງປິວກໍຊິໄດ້ໄປເຮັດວຽກເຮັດງານແດ່ນຳພີ່ນ້ອງເນາະ ເຮັດວຽກງານຕໍ່ນຳກັນອີກ ມີແຕ່ວ່າຂະນ້ອຍອັນນັ້ນເດີຍ່າເດີ ສາທຸ ໄປເຮັດວຽກເຮັດງານກ່ອນນະ ດຽວຊ່ວງແລງໆເຢັນພຸ້ນລະ ຊິເຂົ້າມາເບິ່ງນຳກັນອີກເທື່ອໜຶ່ງ ຊິໄດ້ຢືມລົດທັງລົດອາເຈືອງແລ້ວມື້ນີ້ພີ່ນ້ອງ ຄືນນີ້ ເພາະວ່າມື້ແລງນີ້ຊິໄດ້ຈອດໄວ້ນີ້ລົດນີ້ ເນາະ ກຳລັງກະກຽມ. ດຽວລອງຍ່າງລົງໄປຊົມເບິ່ງທາງໃນກ່ອນເນາະ. ໄດ້ທາງບົດນຳ ເນາະ ໄປ ຮຶບ. ໂອ້ ເສື້ອກໍຍັງບໍ່ແຫ້ງຢູ່ ໃສ່ນີ້ກໍຍັງປຽກຢູ່ພີ່ນ້ອງ ຊັກບໍ່ແຫ້ງຄັບ ຊັກຄ່ຳມື້ວານນີ້ກະ ປາດ ເນາະ ເພິ່ນຈັດນີ້ເດ້ນີ້ພີ່ນ້ອງເອີຍເນາະ ເຕັມລະບົບເລີຍ. ໄດ້ ຈັບກໍໄດ້. ເປັນນີ້ໄດ້ເນາະ ໄປໃຫ້ເຮົາ. ໂດຍ ມື້ແດດພໍໂດບໍ່ ຮ້ອນແມ່ນງ່າຍໄດ໋ນີ້ເນາະ. ໂດຍ. ເປັນຫຍັງວະ ຍ່າງເລື່ອງທີ່ເພິ່ນກໍໄດ້ ລົດນ້ຳພີ່ນ້ອງ ໂຕະເຕັນ ຊິເປັນໂຊນກັບເຂົ້າກັບນ້ຳນີ້ແຫຼະນີ້ພີ່ນ້ອງເນາະ. ຕິດຕາມເບິ່ງນຳກັນມື້ອື່ນ ເວລາເຈືອງກໍຢຸດງານມາເບິ່ງນຳກັນມື້ອື່ນນີ້. ໂດຍ. ມີໂຮງທານໄດ໋ ມີແນວຢູ່ແນວກິນໄດ໋ນີ້. ໂອ້ ນີ້ເນາະ ນີ້ແຫຼະພີ່ນ້ອງ ຫ້ອງສົງນີ້ຊິແມ່ນຢູ່ນີ້ ນີ້ເນາະ. ນ້ຳຂີ້ໝິ່ນ ນ້ຳ ນີ້ນີ້. ຄັກດີນີ້. ໂອ້ ລົດສອງອົງພີ່ນ້ອງເນາະ ແລ້ວກໍຈະມີອັນນີ້ ເຂົ້າມາເບິ່ງລົດເດີ. ນ້ຳກໍຊິໄຫຼລົງມານີ້ເນາະ ລົດສົ່ງ ພີ່ນ້ອງມາສົ່ງ ຊິນັ່ງນີ້ຂັນ. ອໍ ເຄີຍເຫັນຢູ່ບໍ່? ບໍ່ເຄີຍ. ງານລັດຕະນາພິເສກພີ່ນ້ອງ ແຕ່ວ່າລົດສົງພະເນາະ ຍາຄູ ນີ້ຊິເປັນໄຫເງິນໄຫຄຳນີ້ເນາະ. ໂດຍ. ໂອ້ ຕົກແຕ່ງປະດັບປະດາພີ່ນ້ອງເນາະ. ແທ້ລົດເຈົ້າຈອດຢູ່ໃສ? ຢູ່ພຸ້ນແຫຼະ. ໂອເຄ ໄປຊະເຮົາບາດນີ້ເນາະພີ່ນ້ອງເອີຍ ລ່ຳລາກ່ອນບາດນີ້ເນາະ ດຽວຈັ່ງມາຕິດຕາມເບິ່ງນຳກັນອີກຊ່ວງແລງໆ ຫຼັງຈາກປະດັບປະດາແລ້ວພີ່ນ້ອງເນາະ ວ່າຊິອອກມາແບບໃດເນາະ. ນີ້ໄດ້ມອບໜ້າທີ່ທັງຄະນະວັດເພິ່ນ ແລ້ວກໍທັງຍາດພີ່ນ້ອງນີ້ແຫຼະພີ່ນ້ອງເນາະ. ໄປເນາະ ມາຮອດຈົນເຖິງເປັນທີ່ຮຽບຮ້ອຍ ບາດນີ້ພີ່ນ້ອງພ້ອມລຸຍງານນຳກັນ. ດຽວໄປຢ້ຽມຢາມທາງແມ່ນ້ອງເອິງກ່ອນບາດນີ້ ຈັກລາວຢູ່ຫຼືບໍ່ນີ້ເນາະ. ໂດຍ. ທາງແມ່ນ້ອງເອິງພີ່ນ້ອງ ດຽວໄປຢ້ຽມຢາມລາວກ່ອນ ຈະໄດ້ມອບເຂົ້າຂອງ ມື້ນັ້ນກໍບໍ່ສຽງເດີນທາງເມືອເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າ. ໄປເນາະ ບາຍບາຍພີ່ນ້ອງ ສະບາຍດີເດີພີ່ນ້ອງເດີ.